ແມ່ນີ້ ເບິ່ງ ປ້າດ ແມ່ນໃຜຊິກ້າເຮັດຈັ່ງຊີ້ວ່າ. ທາງນ້ອງບໍ່ກ້າເຮັດ ເຮັດຈັ່ງຊັ້ນຫັ້ນ ຈັກເປັນຈັ່ງໃດຈັ່ງໃດເລີຍ ຫົວໃຈຫັ້ນ. ອັນ ອ້າຍຂໍອະນຸຍາດເບິ່ງແດ່ ແຕ່ວ່າ ອັນຮູບ ຫຼືວ່າຂໍ້ຄວາມສຽງນະ ນີ້ແຫຼະ ອັນນີ້ ແຕ່ວ່າໂຕນີ້ຍັງໄຄແນ່ ແບບລາວສ່ອງໂຕນັ້ນ ໂຕນັ່ງກໍມີ ໂຕຢືນກໍມີ ຊຸດຫັ້ນ ແຕ່ນ້ອງບໍ່ຢາກເບິ່ງ ນ້ອງລຸບຖິ້ມຊະ. ແລ້ວບ່າວຕູນຂໍອະນຸຍາດປິດໜ້າໄວ້ໃຫ້ ບໍ່ຮູ້ວ່າເຫັນບໍ່ ໃຫ້ນ້ອງເພິ່ນສົ່ງມາແນວນີ້ໄປໃຫ້ເບິ່ງນັ້ນ. ໂດຍ. ໃຫ້ແກ້ເບິດເສື້ອຜ້າ ໃຫ້ໃສ່ແຕ່ກາງເກງໃນນະ ສົ່ງໄປແນວນີ້ ແມ່ນບໍ່ລະ? ໂດຍ. ແບບຊີ້ພີ່ນ້ອງ ຮູ້ຈັກກັນ ອັນບ່າວຕູນຖ່າຍສົ່ງໃຫ້ເບິ່ງ ເຮັດເພື່ອເງິນກໍເຮັດບໍ່ໄດ້ດອກອ້າຍເອີຍ. ມັນເກີນຢູ່ຫຼາຍ. ໂດຍ ໂດຍ. ອ້າຍເປີດໄດ້ບໍ່? ເປີດໄດ້. ມັນບໍ່ແມ່ນຂອງຊົ່ວດອກ ມັນຂອງທຳມະຊາດມະນຸດ ມັນລະຫວ່າງຜູ້ຍິງກັບຜູ້ຊາຍ ມັນຫ່າງກັນບໍ່ໄດ້ດອກ ຂອງແບບນີ້ ນ້ອງຈະມາວ່າເປັນຂອງບໍ່ດີ ນັ້ນລະຂອງດີນະ ຖ້າຂາດຜູ້ຍິງໄປນະ ຜູ້ຊາຍກໍຢູ່ບໍ່ໄດ້ ຜູ້ຍິງຖ້າຂາດຜູ້ຊາຍ ຜູ້ຍິງກໍຢູ່ບໍ່ໄດ້ ມັນຂອງທຳມະດາ. ພີ່ນ້ອງ ເປີດກ່ອນ ມາ ບາດນີ້ ບ່າວຕູນຂໍອະນຸຍາດບາດຄຳນຳບາດນີ້ ພໍດີ. ໂດຍ ສະບາຍດີ ສະບາຍດີລະ ສະບາຍດີ ອັນ ນັ່ງຢູ່ຮົ່ມແດ່ບາດນີ້ເດີ ອຶບ ຖົງກະຕ້ຽວເຮົານີ້ກໍ ຄືຈັ່ງວ່າຂາວຄັກແທ້ເນາະ ອ່ານອອກຢູ່ບໍ່ນີ້? ຊື່ອ້າຍເດ້. ອ່ານວ່າ? ເພື່ອປະທານປອງ. ຕົວນີ້ເດ້? ບໍ່ຮູ້. ໂອ້ ເກັ່ງເດ້ພີ່ນ້ອງເອີຍ ນີ້ແຫຼະຈັ່ງວ່າຄົນຮ່ຳຄົນຮຽນເນາະ. ນີ້ກໍເປັນຖົງ ເປັນທາງແມ່ ແມ່ລາວຊື່ຫຍັງນາພີ່ນ້ອງເອີຍ ບ່າວຕູນກໍລືມເດ້ ທີ່ໄດ້ຝາກມາກໍຕັ້ງແຕ່ ອັນນີ້ກໍຊິເຂົ້າປີແລ້ວປະຈັກ. ນີ້ກໍເປັນຖົງທາງແມ່ໃຫຍ່ໃຈດີ ຢູ່ທາງຝັ່ງໄທ ເພິ່ນໄດ້ຝາກມາໃຫ້ທີມງານແຕ່ລະຄົນ ປັກຊື່ໃສ່ ປະທານປ້ອງ Channel ຊື່ນາມຊ່ອງ YouTube ຂອງບ່າວຕູນເນາະ ແຕ່ກະມັນຖືກຫັ້ນຖືກນີ້ກະຊິລຳແດ່ ກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ເກັ່ງເດ້ ອ່ານພາສາໄທກໍອອກນີ້ ບາງຄຳກໍອອກ ບາງຄຳກໍບໍ່ອອກ. ຈັ່ງວ່າໂຕນີ້ກໍຈຳໃນຊ່ອງອ້າຍບໍ່ຈັກ ຕົວໃດ? ອັນປະທານປ້ອງ Channel ນີ້ ຈຳ ຕອນນັ້ນນ້ອງພິມເອົານະ ພິມເອົາ ໂດຍ ພິມໃນນີ້ບໍ່? ໂດຍ. ໂອ້ ພິມຊື່ແບບ ພິມຊື່ອ້າຍຫັ້ນບໍ່ອອກ. ພິມຊື່ອ້າຍພັດບໍ່ຂຶ້ນຊ້ຳຕິ. ໂດຍ. ແຕ່ກ່ອນຊ່ອງ YouTube ອ້າຍກະຕັ້ງຊື່ເປັນຊື່ອ້າຍເອງນີ້ລະ ບ່າວຕູນ Channel ຫັ້ນນະພີ່ນ້ອງ. ແລ້ວບັດນີ້ກະ ຊຶ່ງທີ່ໄປທີ່ມາ ອັນຄຳວ່າປະທານນີ້ກະ ພີ່ນ້ອງ FC ທີ່ເພິ່ນຕິດຕາມມາຕັ້ງແຕ່ຕົ້ນຈົນມາຮອດເຖິງປັດຈຸບັນນີ້ ຊິຮູ້ດີພີ່ນ້ອງເອີຍ ຄຳວ່າປະທານມາແຕ່ໃສຫັ້ນນະ ຊິຈັກດີແຫຼະເນາະ ບ່າວຕູນບໍ່ຂໍເວົ້າຫຼາຍ ກໍໄດ້ໄລ່ນີ້ແຫຼະ ສາຍາປະທານປ້ອງ Channel ມາຈົນເຖິງປັດຈຸບັນນີ້ ບາງຄົນກໍຫຼາຍເດ້ລະ ທີ່ເພິ່ນຍັງບໍ່ຮູ້ວ່າ ບາງຄົນແບບຜູ້ເພິ່ນບໍ່ຈັກຫັ້ນນະ ພິມຊື່ YouTube ຊ່ອງ YouTube ບ່າວຕູນ ບ່າວຕູນ ມັນຄືບໍ່ຂຶ້ນ ຈັ່ງຊີ້ກໍມີໄດ໋. ໂດຍ ນ້ອງກໍເຄີຍຢູ່ແບບນັ້ນ ນ້ອງກໍຖາມອ້າຍເດ້. ອ້າຍບອກແລ້ວຈັ່ງພິມໃໝ່ ຈັ່ງອອກ. ອັນນີ້ກໍບ່າວຕູນຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ເທົ່າຈົນໄດ້ພິມເຂົ້າວ່າ ເຂົ້າ YouTube ພິມເຂົ້າໄປ ປະທານປ້ອງ Channel ເປັນພາສາໄທ ແລະ ພາສາອັງກິດນະ Channel ນັ້ນ ອັນນັ້ນເຫັນເລີຍ. ບາງຄົນຖ້າວ່າຜູ້ໃດເພິ່ນສະຫຼາດແດ່ ເວົ້າເອົານຳໄມນະ ເຂົ້າ YouTube ແລ້ວກໍເວົ້ານຳໄມ ແລ້ວກໍເວົ້າເລີຍ ແລ້ວມັນກໍເລັ່ງປຶ້ງຂຶ້ນໂລດເນາະ ປະມານນັ້ນ. ຊິເບິ່ງຫຍັງກໍຕາມແຕ່ ພິມຂຶ້ນມັນຂຶ້ນໂລດ. ຂໍໃຫ້ເວົ້າໃຫ້ຕົງ ໃຫ້ເວົ້າໃຫ້ຖືກເທົ່ານັ້ນ ງ່າຍໆ. ແຕ່ວ່າພິມບໍ່ໄດ້ກໍແຄ່ນັ້ນແຫຼະ ສະດວກສຳບາຍຢູ່ເນາະ. ເອົາ ພີ່ນ້ອງ ກ່ອນອື່ນກໍກາບສຳບາຍດີ ແລະ ສະຫວັດດີ ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳບາຍດີກັນຕອນຍາມບ່າຍໆ ບາດນີ້ພົບເຈີກັນໃນຄລິບບ່າວຕູນຄລິບນີ້ເນາະ ກະມາຕໍ່ກັນ ຫຼັງຈາກທີ່ທາງນ້ອງເພິ່ນໄດ້ເວົ້າສູ່ຟັງ ເອົາເປັນຄ່າວໆ ກະໄດ້ເວົ້າສູ່ທາງ FC ແລ້ວກະທາງບ່າວຕູນກະຫາກະໄດ້ຍິນທີ່ນ້ອງເພິ່ນມີຜູ້ໃຫຍ່ໃຈດີທ່ານໜຶ່ງ ຜູ້ໃຫຍ່ໃຈດີບຸກຄົນຄົນນັ້ນແຫຼະ ຕິດຕໍ່ມາຫາທາງນ້ອງ ນ້ອງພອນຄຳ ນ້ອງລາພອນ. ໂດຍ. ທີ່ນ້ອງເພິ່ນໄດ້ລົມ ແລ້ວກະບ່າວຕູນກໍບໍ່ເຄີຍຮູ້ມາກ່ອນດອກວ່ານ້ອງເພິ່ນໄປລົມກັນແບບໃດ ທາງບ່າວຕູນບໍ່ຈັກນຳອີ່ຫຼີໂຕນີ້ພີ່ນ້ອງເອີຍ. ແລກໆເລີຍຖາມນີ້ ທາງຜູ້ໃຫຍ່ທ່ານນີ້ນີ້ ເພິ່ນໄດ້ເຟສບຸກເຈົ້າຈັ່ງໃດ? ທາງລຸງເພິ່ນ ທາງລຸງນວດ ເພິ່ນວ່າຢາກໄດ້ເຟສອັນທາງນ້ອງ ແລ້ວກໍລະວ່າຊິ ອັນທາງລຸງເພິ່ນວ່າເພິ່ນຊິເວົ້າເລື່ອງຄ່າຮ້ານຄ້ານ້ອງຫັ້ນ ແລ້ວເພິ່ນຊິຊ່ວຍເຫຼືອເພິ່ນວ່າ. ກໍທາງນ້ອງກໍໃຫ້ທາງລຸງເພິ່ນຖ່າຍອັນເຟສບຸກນ້ອງແລ້ວສົ່ງໃຫ້ລາວ. ບັດນັ້ນຫັ້ນພິມບໍ່ອອກ ເຟສນ້ອງຫັ້ນ. ໂດຍ. ໄດ້ເຟສນ້ອງພອນຄຳ. ບັດນັ້ນລາວໄດ້ ນ້ອງຂໍເປັນເພື່ອນທາງນ້ອງພອນເດ້ ໄດ້ເຟສນ້ອງພອນ ບັດນັ້ນລາວກໍຂໍເປັນເພື່ອນທາງນ້ອງ ນ້ອງກໍຮັບ. ບັດນັ້ນຄິດວ່າທາງພໍ່ເພິ່ນ ເພິ່ນຈະໃຈດີ. ທາງພໍ່ເພິ່ນວ່າ ຕອນແລກໆລາວວ່າ ສະບາຍດີນ້ອງກຶ. ທາງນ້ອງກໍວ່າ ສະບາຍດີ ເອີ້ນເພິ່ນກໍພໍ່ເລີຍ. ບັດນັ້ນລົມໄປລົມມາ ລາວວ່າໃຫ້ເອີ້ນພໍ່ບັດນີ້. ໃຫ້ເອີ້ນອ້າຍ. ໃຫ້ເອີ້ນແນວໃດ? ເອີ້ນອ້າຍ. ໂດຍ. ທາງນ້ອງກໍເອີ້ນເລື້ອຍໆ ເອີ້ນພໍ່ຫັ້ນ ທາງສຽງຫັ້ນ. ບັດດົນໆ ເລື້ອຍໆ ບັດນີ້ນ້ອງກໍບໍ່ເຈີ. ລາວວ່າ ອັນ ຖ້າອີກຈັກໜ້ອຍກ່ອນເດີ. ບັດນັ້ນຖ້າເບິ່ງ ຖ້າວ່າພະອາຈານເພິ່ນຊິເຮັດໃຫ້ຮ້ານຄ້າຫັ້ນລະກໍແລ້ວ ຄັນພະອາຈານເພິ່ນບໍ່ເຮັດໃຫ້ ທາງອ້າຍຊິເຮັດໃຫ້ ລາວວ່າ ຊິເຮັດເອົາຮ້ານໃຫຍ່ໆໂລດ ລາວວ່າ. ຮ້ານຄ້ານ້ຳປັ່ນເຈົ້ານະ? ໂດຍ. ແລ້ວກໍທາງນ້ອງກໍວ່າ ໂດຍ ຂອບອົກຂອບໃຈຫຼາຍໆເດີພໍ່ ວ່າ ທີ່ມາຊົດຊ່ອຍລູກຫຼານ ຂອບບຸນຂອບຄຸນຫຼາຍໆ ສຸຂະພາບທາງພໍ່ເພິ່ນແຂງແຮງ. ນັ້ນ ທັກສຽງລາວວ່າ ເອີ ຖ້າເບິ່ງກ່ອນ ລາວວ່າ. ທາງນ້ອງກໍຖ້າເບິ່ງໂດນ ຊິຮອດປີໃໝ່ເລີຍ. ທາງພໍ່ເພິ່ນວ່າເພິ່ນ ອັນ ໄດ້ໂອນແລ້ວເດີ ວ່າເງິນທາງອ້າຍເພິ່ນເບົາຫຼີ ຫາຜູ້ລະລ້ານກັບນ້ອງພອນຄຳ. ກໍຂອບອົກຂອບໃຈເພິ່ນຄືກັນນະ. ໂດຍ. ແຕ່ວ່າທາງພໍ່ເພິ່ນວ່າໃຫ້ເຮັດຄືບໍ່ຮູ້ຈັກລາວວ່າ. ທາງເບົາຫຼີອັນສະໃພ້ລາວວ່າ. ແຕ່ທາງອ້າຍເພິ່ນບັດໄປເອົາເຄື່ອງທາງນ້ອງພັນຫັ້ນກໍບໍ່ໄດ້ສະໃພ້ຫຍັງດອກ ລາວໃຫ້ ຍື່ນໃຫ້ເລີຍ. ໂດຍ. ອັນນີ້ນີ້ຄືຈຸດເລີ່ມຕົ້ນ. ໂດຍ. ແລກໆເລີຍແມ່ນບໍ່? ໂດຍ. ນີ້ແຫຼະທີ່ທາງບ່າວຕູນບໍ່ຮູ້ນຳອີ່ຫຼີພີ່ນ້ອງ ກໍເຫັນ ແຕ່ກໍບໍ່ຄິດຫັ້ນນະ ວ່າມັນຊິເຖິງຈຸດນີ້. ດົນໄປ ແລ້ວທາງສ່ວນຫຼາຍທາງນ້ອງກໍບໍ່ໄດ້ຕອບ. ຫຼາຍມື້ຫຼາຍຍາມ ແລ້ວກໍວ່າທາງນ້ອງຫັ້ນບໍ່ຮັກລາວ ໃຫ້ນ້ອງນີ້ຮັກ ທາງນ້ອງຈັກຊິຮັກແບບໃດ. ມາໃນໂມເມັນຄວາມຮັກບໍ່ບາດນີ້? ໂດຍ. ໃຫ້ຮັກ. ໂດຍ. ໃຫ້ຮັກເພິ່ນນະ. ໂດຍ. ລາວວ່າຖ້າຮັກອ້າຍ ລາວວ່າກ້າຊິນອນນຳອ້າຍບໍ່ ລາວວ່າ. ລາວຖາມຫັ້ນ. ມາຄິດແບບຊີ້ລະບາດນີ້. ໂດຍ. ແລ້ວທາງນ້ອງເພິ່ນວ່າ ອ້າວ ນອນແບບໃດວະ ຊິໃຫ້ນອນແບບໃດບໍ່ຮູ້ວ່າ. ລາວວ່າ ຖ້າບໍ່ຮູ້ແລ້ວ ອ້າຍຊິບອກ. ຊິເວົ້າງ່າຍໆນີ້ ຊິເຂົ້າເຄືອຂ່າຍແບບວ່າ ຊິມາຄຸຍລົມແບບຄົນຮັກຄົນມັກ ແບບຜູ້ເສກຜູ້ສາວແລ້ວນະ ຟັງເວົ້ານີ້ເນາະ. ໂດຍ. ມື້ນັ້ນລາວໂທຫານ້ອງ ນ້ອງຮັບ ທາງແມ່ເພິ່ນກໍຢູ່. ລວມກັນເຮັດຮ້ານຄ້າຫັ້ນ. ຕອນນັ້ນດົນເຕີບ ມື້ ໄປບຸນໄປນັ້ນ ທາງນ້ອງບໍ່ໄດ້ຕອບ ລາວວ່າຢ່າຫວັງເລີຍວ່າຊິໄດ້ຫານ ລາວວ່າ. ເອົ້າ ຕາມໃຈວ່າ. ແນວໃດ ອັນນ້ອງໄປທ່ຽວງານບຸນ? ໂດຍ. ທີ່ວ່າ ລຸງເພິ່ນ ລຸງລາວພາໄປຫັ້ນບໍ່? ໂດຍ. ທີ່ວ່າຜູ້ໃຫຍ່ໃຈດີທາງລຸງລາວພາໄປທ່ຽວງານນະ? ໂດຍ. ລາວວ່າຈະເຮັດຈັ່ງຊີ້ ຢ່າຫວັງເລີຍວ່າຊິໄດ້ຫານຄ່າ. ເອົ້າ ແລ້ວມັນກ່ຽວກັນຫຍັງ? ນ້ອງກໍບໍ່ຮູ້ ລາວວ່າຕາມໃຈເດີ. ໄປທ່ຽວກໍໄປທ່ຽວງານບຸນງານສິນ ກໍເປັນເງິນຜູ້ໃຫຍ່ທາງລຸງໜວດເພິ່ນ ອ້າຍຮັກລາວ ອັນເພິ່ນອອກໃຫ້ ໂດຍ ຄ່າຢາກຄ່າກິນ. ໂດຍ. ໄປເປີດຫູເປີດຕາ ມັນກໍຊິເປັນຫຍັງ ຖ້າວ່າຈຸດປະສົງທີ່ເຈົ້າຕັ້ງອົກຕັ້ງໃຈຢາກຊ່ອຍຮ້ານຄ້າຮ້ານຂາຍອີ່ຫຼີ ແລະເພິ່ນບໍ່ພໍໃຈ. ໂດຍ. ເພິ່ນບໍ່ມັກໃນສິ່ງທີ່ເຈົ້າໄປມື້ນັ້ນບໍ່? ຄືຊິແມ່ນ. ຄັນເພິ່ນເຫັນໃນຄລິບແລ້ວ ຢ່າຫວັງວ່າຊິໄດ້ຊີ້ບໍ່? ໂດຍ. ເພິ່ນວ່າຢ່າຫວັງເລີຍ ຖ້າເປັນຈັ່ງຊີ້ບໍ່ຕອບລາວຫັ້ນນະ. ຖ້າເປັນຈັ່ງຊີ້ຢ່າຫວັງເລີຍວ່າຊິຊ່ວຍຮ້ານຄ້າ ລາວວ່າ. ຕາມໃຈ ທາງນ້ອງບອກວ່າ. ຖ້າທາງພໍ່ເພິ່ນຊ່ອຍກໍສາທຸແລ້ວ. ບໍ່ຊ່ອຍກໍດີ. ໂອ້ຍ ພີ່ນ້ອງເອີຍ ບັດນັ້ນນ້ອງບໍ່ໄດ້ຕອບເລີຍ. ບໍ່ໄດ້ທັກ ບໍ່ໄດ້ຕອບ ຈົນຫຼາຍມື້ຫຼາຍວັນກໍບໍ່ໄດ້ຕອບ ລາວທັກ ລາວວ່າ ອັນມື້ຄືນລາວວ່າສົ່ງຮູບໃຫ້ແດ່. ລ່າສຸດນີ້ເດ້. ໂດຍ. ອັນກ່ອນທີ່ທາງນ້ອງຊິມາບອກອ້າຍນີ້ເດ້. ໂດຍ. ຫຼັງຈາກທີ່ເຈົ້າໄປທ່ຽວງານບຸນມາແລ້ວ. ໂດຍ. ແລ້ວງຽບໄປຈັກມື້? ຫຼາຍມື້ເຕີບ. ຫຼາຍມື້. ໂດຍ. ທີ່ບໍ່ໄດ້ແຊັດບໍ່ໄດ້ເວົ້າຫັ້ນນະ. ໂດຍ. ລາວ ແບບລາວທັກທາງນ້ອງກໍບໍ່ໄດ້ເຂົ້າເບິ່ງ ບໍ່ໄດ້ຕອບ. ນ້ອງບອກວ່າບໍ່ມີສັນຍານ. ແລ້ວກໍບໍ່ມີເງິນເນັດ. ດຽວອ້າຍຖາມກ່ອນ ນ້ອງເອະໃຈ ນ້ອງເອະໃຈຢູ່ບໍ່ ຫຼັງຈາກທີ່ວ່າລາວປ່ຽນຄຳເວົ້າວ່າ ອັນໃດເກາະທີ່ເຈົ້າກິນມັກໃຫ້ເອີ້ນຄົນຮັກ ຊີ້ບໍ່? ໂດຍ. ເອະໃຈຢູ່ບໍ່ຕອນນັ້ນ ຫຼືວ່າຍັງຢູ່? ທາງນ້ອງກໍຍັງບໍ່ຮູ້ຈັກຊິເອະໃຈແບບໃດ. ກໍຄິດວ່າທາງພໍ່ເພິ່ນ ສົງໄສເພິ່ນຊິເປັນພໍ່ຮັກກໍດີຄືກັນ. ບໍ່ຄິດວ່າທາງພໍ່ເພິ່ນຊິເຮັດໄປທົ່ວທີບທົ່ວແດນຈັ່ງຊີ້. ໂອເຄ ພີ່ນ້ອງ ກໍພໍຮູ້ແຫຼະ. ແລ້ວວັນນີ້ໄປທ່ຽວງານປຶບ ມາຜ່ານມາ 3-4 ມື້ 4-5 ມື້ແລ້ວ ບັດນີ້ແຫຼະ ທາງເພິ່ນກໍບໍ່ໄດ້ແຊັດມາ ແຊັດມາຢູ່ ແຕ່ນ້ອງບໍ່ໄດ້ຕອບ. ໂດຍ. ແລ້ວບັດນີ້ແຫຼະ ມາລ່າສຸດມື້ຄືນນີ້. ໂດຍ. ລາວໃຫ້ ອັນ ລາວວ່າ ຄືວ່າລາວພິມບໍ່ ລາວທັກສຽງ ລາວວ່າໄດ້ຍິນສຽງຫົວຈົນໃຈຈ່ອຍ ລາວວ່າຄິດຮອດແຮງ ລາວວ່າ. ໃຫ້ສົ່ງຮູບມາໃຫ້ແດ່. ທາງນ້ອງກໍບອກວ່າມື້ອື່ນກ່ອນ ຢ້ານວ່າຮູບແບບທຳມະດາ. ຄິດວ່າຮູບແບບເຮົາຖ່າຍກັນທົ່ວໄປນີ້. ໂດຍ. ຟັງນຳກັນພີ່ນ້ອງເອີຍ ຟັງ ໂດຍ ໃຫ້ຈົບຄລິບນີ້ຊະເນາະ. ວ່າມື້ອື່ນກ່ອນ ບັດຫັ້ນລາວວ່າຕ້ອງສົ່ງຮູບແບບນີ້. ມື້ຄືນນີ້ນ້ອງກໍບໍ່ມີສັນຍານ ແລ້ວນ້ອງກໍບໍ່ໄດ້ເບິ່ງ. ມາເບິ່ງຕອນເຊົ້າ ມາໃຫ້ແມ່ນີ້ເບິ່ງ ປ້າດ ແມ່ນໃຜຊິກ້າເຮັດຈັ່ງຊີ້ວ່າ. ທາງນ້ອງບໍ່ກ້າເຮັດ ເຫັນຈັ່ງຊັ້ນຫັ້ນ ຈັກເປັນຈັ່ງໃດຈັ່ງໃດເລີຍ ຫົວໃຈຫັ້ນ. ອັນ ອ້າຍຂໍອະນຸຍາດເບິ່ງແດ່ ອັນ ແຕ່ວ່າ ອັນຮູບ ຫຼືວ່າຂໍ້ຄວາມສຽງນະ. ອັນນີ້ເວົ້າຂໍໂທດນຳພີ່ນ້ອງເອີຍ ນ້ອງເພິ່ນ ອັນ ແບບໝົດແລ້ວ ແບບເບິດລະ. ໂດຍ. ອັນທີ່ນ້ອງເພິ່ນຍັງ ອັນນີ້ບ່າວຕູນຂໍຊື່ນຊົມເລີຍວ່າ ນ້ອງເພິ່ນຍັງມີສະຕິ ຫຼືວ່າບໍ່ເຮັດໂດຍທີ່ແບບ ເອີ້ນວ່າຈັ່ງໃດ ບໍ່ເຮັດແບບເຫັນແກ່ເງິນຫັ້ນນະ. ໂອ້ຍ ພີ່ນ້ອງເອີຍ ພາວເວີແບັງກໍໄດ້ ມຶງນີ້ ຈັກມັນຊິເບີດໃສ່ຫົວເຈົ້າຍາມໃດແລ້ວນະ. ບອກຂໍໂທດນະພີ່ນ້ອງ ເບິ່ງແດ່ ພາວເວີແບັງບ່າວຕູນ ມັນຕົກແຕ່ລົດມື້ນັ້ນ ທາງໂທລະສັບນ້ອງພອນຫັ້ນກໍຈະຫຼາຍດອກ ຮູບລະສົ່ງຄືກັນ. ອັນ ມາ ໂທລະສັບມາ ອ້າຍຊິສາກ ແຕ່ວ່າທາງນ້ອງ ນ້ອງບໍ່ຢາກເບິ່ງຈັ່ງຊັ້ນ ນ້ອງລຶບຖິ້ມເດ້. ເອົາ ດຽວບ່າວຕູນຊິເອົາຂໍ້ຄວາມສຽງໃຫ້ຟັງນຳ ແລະບ່າວຕູນຊິໃຫ້ເບິ່ງນຳກັນວ່າເພິ່ນເວົ້າແບບໃດ ອັດຂໍ້ຄວາມສຽງມາແບບໃດ. ໂດຍ. ສະເພາະບຸກຄົນຄົນນັ້ນເດີພີ່ນ້ອງເດີ ທີ່ ນ້ອງກໍຕອບວ່ານ້ອງບໍ່ເຄີຍໃຊ້. ເວົ້າຕາມຊື່ເລີຍ ອັນນີ້ໂທລະສັບ ບ່າວຕູນກັບລຸງໜວດເປັນຄົນຊື້ໃຫ້. ໂດຍ. ເບີກໍບໍ່ໄດ້ມີໃດ໋ ເຟສບຸກນ້ອງ ຂອງນ້ອງພອນເພິ່ນນີ້ ບ່າວຕູນກໍບໍ່ໄດ້ມີ. ໂດຍ. ອັນນີ້ເວົ້າຕາມຊື່ໂລດ. ເຟສບຸກນ້ອງແບບທາງອ້າຍບໍ່ມີຜູ້ໃດໄດ້ນະ. ເຟສບຸກນ້ອງ ໂທລະສັບເຄື່ອງນີ້ນັ້ນເປັນເງິນຜູ້ໃຫຍ່ ທາງບ່າວຕູນກັບລຸງໜວດເປັນຄົນຊື້ໃຫ້ອັນນີ້. ໂດຍ. ປະໄວ້ກ່ອນຈັກໜ້ອຍເນາະ ພີ່ນ້ອງເອີຍ ຈັກຊິວ່າແນວໃດ. ທີແລກນັ້ນ ນ້ອງ ອັນແລກໆເລີຍ ຫຼັງຈາກທີ່ເພິ່ນສົ່ງມາປຶບ ແລະອ່ານເຫັນແລະ ນ້ອງຄິດຈັ່ງໃດກັບຄຳທີ່ເພິ່ນສົ່ງມາຫາເຈົ້າແບບຊີ້? ນ້ອງກໍຄິດວ່າ ໂອ້ ເຫັນວ່າທາງນ້ອງຈົນ ທາງພໍ່ເພິ່ນກໍດູຖູກກັນຫຼາຍວ່າ. ທາງນ້ອງກໍບໍ່ກ້າເຮັດຈັ່ງຊັ້ນ ຢາກໄດ້ຢູ່ອະນາຄົດ ແຕ່ວ່າກໍບໍ່ກ້າເຮັດ ບໍ່ກ້າທຳ. ຮ້ານຄ້າວ່າ ຖ້າຢາກໄດ້ຮ້ານຂາຍນ້ຳປັ່ນຫັ້ນ ຕ້ອງກ້າເຮັດ ກ້າລອງ. ກ້າເຮັດ ກ້າລອງ. ແມ່ນ. ລອງ ຖ່າຍມາເລີຍ ລາວວ່າ ຖ່າຍມາເລີຍ ບໍ່ກ້າ ໃຜຊິກ້າເຮັດຈັ່ງຊັ້ນ ທາງບ້ານນ້ອງເພິ່ນບໍ່ເຄີຍເຮັດຈັ່ງຊັ້ນວ່າ. ແບບວ່າ ຖ້າແບບເຮົາເປັນຜົວເມຍກັນ ຮັກກັນແທ້ ອັນນັ້ນກໍບໍ່ຕິດອກ ກໍໄປອີກກໍລະນີໜຶ່ງເນາະ. ໂດຍ. ອັນນີ້ຈັ່ງໃດກໍຈັ່ງວ່າມາເຮັດແນວນີ້. ທາງນ້ອງກໍບໍ່ຄິດວ່າທາງພໍ່ເພິ່ນຈະເຮັດແບບນີ້ດອກ. ຄິດວ່າເພິ່ນເປັນຜູ້ໃຫຍ່ແລ້ວ ໄດ້ຍິນສຽງວ່າເປັນຜູ້ໃຫຍ່ໃຈດີ ທາງລຸງເພິ່ນວ່າ ຄິດວ່າເພິ່ນຊິໃຈດີແທ້. ແລ້ວກໍບໍ່ຄິດວ່າເພິ່ນຊິຄິດ ອັນຄວາມຄິດຕ່ຳໆແບບຊີ້. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ສັດ ຫຼືວ່າໄປເບິ່ງທາງນ້ອງເພິ່ນນີ້ ເຫັນແບບຄົນທຸກຄົນຍາກ ແລະຢູ່ບ້ານນອກຄອກນາ ແລະບໍ່ຮູ້ຈັກຫຍັງຊີ້ບໍເນາະ ພີ່ນ້ອງເອີຍ ເພິ່ນຈັ່ງຄິດໄປແນວນັ້ນຫັ້ນນະ. ຫຼືວ່ານ້ອງເພິ່ນນີ້ຢ້ານຄິດຮູ້ເທົ່າບໍ່ເຖິງການບໍ ຫຼືວ່າຈັ່ງໃດ ຈັ່ງກ້າຄິດແນວທາງທີ່ແນວລົບ ແລະຄວາມຄິດແບບຊີ້ຫັ້ນນະ. ຢ້ານຄິດໄປແນວນັ້ນບໍ ຫຼືວ່າຈັ່ງໃດເນາະ? ແລ້ວກະເວົ້າ ແລະບັງຄັບໃຫ້ນ້ອງເວົ້າ ອັນນີ້ບໍ່ຕູນເວົ້າ ຂໍໂທດນຳ FC ແລ້ວກໍໂທດນຳທາງນ້ອງຫຼາຍໆ. ໂດຍ. ໃຫ້ໃສ່ຊຸດແມ່ນບໍ່? ໂດຍ. ໃຫ້ໃສ່ຊຸດກາງເກງໃນ. ໂດຍ ແລ້ວກໍຖ່າຍຮູບສົ່ງໃຫ້ລາວ. ແກ້ອອກເບິດ ໃຫ້ໃສ່ແຕ່ຊຸດກາງເກງໃນ ແລ້ວສົ່ງໃຫ້ລາວເບິ່ງ. ໂດຍ. ຊ່ຳນະ. ໂດຍ ແຕ່ວ່າຖ້າຢາກໄດ້ເງິນແຫຼະ ອ້າຍຊິໂອນໃຫ້ທຸກເດືອນເລີຍ ລາວວ່າຖ້າເຮັດຈັ່ງຊັ້ນ. ອັນນີ້ຄືຂໍ້ເພິ່ນນຳສະເໜີມາ. ໂດຍ. ເພິ່ນຊິສົ່ງໃຫ້ທຸກເດືອນ. ໂດຍ. ຈັກທາງພໍ່ເພິ່ນຄິດຈັ່ງໃດ ນ້ອງກໍບໍ່ຮູ້. ຄິດວ່າເຫັນທາງນ້ອງຈົນເລີຍ ເພື່ອວ່າອັນ ເພິ່ນມີເງິນແດ່. ໂດຍ ເພິ່ນມີເງິນແລ້ວ ແບບນ້ອງເຮັດເປັນເພື່ອເງິນ ເຮັດຈັ່ງໃດກໍໄດ້ ທຳແບບໃດກໍໄດ້ ຊີວິດ ແຕ່ນ້ອງບໍ່ກ້າ. ຢາກໄດ້ຢູ່ ອະນາຄົດຢາກໄດ້ຢູ່ເງິນ ແຕ່ເຮົາກໍບໍ່ຄວນເຮັດໃນວິທີນີ້ເນາະ. ໂດຍ. ຖ້າແບບທາງພໍ່ເພິ່ນຄິດສົງສານ ເພິ່ນຊິຊ່ວຍເຫຼືອແບບນ້ຳຈິດນ້ຳໃຈເພິ່ນອີ່ຫຼີກໍດີ ສາທຸຄືກັນ. ອັນນີ້ບ່າວຕູນກໍເຫັນດີນຳນ້ອງເພິ່ນ. ໂດຍ. ຖ້າວ່າຈິດໃຈຢາກຊ່ອຍດ້ວຍຄວາມບໍລິສຸດ ໂດຍທີ່ບໍ່ຫວັງຜົນຕອບແທນຫຍັງນະ ອັນນີ້ກໍບ່າວຕູນກໍສາທຸອະນຸໂມທະນາບຸນນຳພີ່ນ້ອງ. ຖ້າຫາກວ່າຊ່ອຍແບບບໍ່ຫວັງສິ່ງໃດຕອບແທນຫັ້ນນະ. ຖ້າວ່າຊ່ອຍແນວນີ້ນີ້ກໍບໍ່ໄຫວຄືກັນແຫຼະ ບໍ່ວ່າໄປແຫຼະຫຼາຍ. ອັນນີ້ກະມັນເຂົ້າຂ່າຍ ຊິວ່າຈັ່ງໃດລະພີ່ນ້ອງ ບ່າວຕູນເວົ້າບໍ່ຖືກ. ຖ່າຍຮູບໂປ້ ແລະສົ່ງໄປໃຫ້ເບິ່ງ ເພື່ອວ່າແລກກັບເງິນເພິ່ນຫັ້ນນະ. ໂດຍ. ຖ້າຫາກວ່າຊິໃຊ້ຄຳໃດດີ ບ່າວຕູນບໍ່ຮູ້ວ່າຄຳບັນຍາຍ ບໍ່ຮູ້ຄຳອະທິບາຍ. ຖ້າວ່າຄືຢູ່ຝັ່ງໄທນີ້ເພິ່ນຜິດເດ້ ກົດໝາຍນະ. ເຫັນ ຖ້າວ່າເຮັດແນວນີ້ນະ ແບບວ່າທາງພໍ່ເພິ່ນມີເງິນ ເພິ່ນຊິເຮັດຈັ່ງໃດກໍໄດ້ ຄິດວ່າ ຊິຄິດແນວນັ້ນບໍ່ເນາະ? ໂອ້ຍ ພີ່ນ້ອງເອີຍ ໃຫ້ເລີກຄິດຊະເດີເນາະ. ຖ້າຫາກວ່າຜູ້ໃຫຍ່ບຸກຄົນທ່ານນັ້ນໄດ້ເບິ່ງໃນຊ່ອງຂອງບ່າວຕູນກໍດີ ຫຼືວ່າຂອງໃຜກໍຕາມແຕ່ ຖ້າຫາກວ່າຄິດແນວທາງທີ່ລົບໆ ໃນທາງທີ່ຄວາມຄິດສົກກະປົກແນວນັ້ນນະ ເຊົາຊະ. ບ່າວຕູນເວົ້າຕາມຊື່ໂລດພີ່ນ້ອງເອີຍ. ຖືກໃຜກໍບໍ່ດີ ຄືວ່ານັ້ນແຫຼະເນາະ. ໂອ້ຍ ຈັກຊິວ່າຈັ່ງໃດ. ເອົາ ພີ່ນ້ອງ ຊ່ອຍຄອມເມັນມາບອກບ່າວຕູນແດ່ ແລະ ໃຫ້ແນວທາງແດ່ ໃນເມື່ອນ້ອງເພິ່ນເຈີຜູ້ໃຫຍ່ໃຈດີບຸກຄົນຄົນນັ້ນ ຄິດໃນທາງທີ່ມັນບໍ່ດີແບບຊີ້ຫັ້ນນະ ແລະ ພີ່ນ້ອງອອກຄວາມຄິດເຫັນຊ່ອຍບ່າວຕູນແດ່ວ່າຊິເຮັດຈັ່ງໃດຫັ້ນນະ. ສຳລັບອ້າຍເດີ ທາງທີ່ດີນັ້ນ ຖ້າວ່າໃນເມື່ອເພິ່ນບໍ່ຫວັງດີຕໍ່ເຮົາ ບໍ່ຫວັງດີຕໍ່ຄອບຄົວເຮົາແຫຼະ ແນະນຳນະ ວ່າ ບລັອກຊະ. ທາງນ້ອງຫັ້ນບໍ່ມີຫຍັງ ມີແຕ່ທາງພໍ່ເພິ່ນຊ່ອຍເງິນຜູ້ລະລ້ານກັບນ້ອງພອນຫັ້ນ ເທົ່ານັ້ນ. ໂດຍ ແຕ່ເພິ່ນຊິຊົດຊ່ອຍຫຼາຍທາງນ້ອງພັນພຸ້ນ. ທາງນ້ອງພັນເພິ່ນຈະຊົດຊ່ອຍຫຼາຍທາງນັ້ນ. ແລ້ວມັນກ່ຽວກັນຫຍັງບາດນີ້ກັບໂຕ? ບໍ່ຮູ້. ມາແລ້ວໃຫ້ໂຕແກ້ເສື້ອຜ້າໃຫ້ລາວເບິ່ງ. ໂດຍ. ແທ້ພີ່ນ້ອງເອີຍ ແນວນີ້ກໍເປັນບາດນີ້. ຄຳວ່າໃນເມື່ອບໍ່ຫວັງດີແນວນັ້ນແຫຼະ ໃຫ້ເລີກຊະ ອ້າຍວ່າ. ອັນນີ້ອ້າຍແນະນຳໃຫ້ທາງທີ່ດີ ບລັອກຊະ. ນ້ອງກໍຄິດຈັ່ງຊັ້ນ. ເກັບໄວ້ກໍມັນບໍ່ໄດ້ມີປະໂຫຍດຫຍັງ ມີແຕ່ຜົນເສຍຫາຍກໍແມ່ນນ້ອງ. ອັນນີ້ອ້າຍເວົ້າຕາມຊື່ໂລດ ອັນນີ້ອ້າຍຫວັງດີ. ໂດຍ. ພີ່ນ້ອງຄິດວ່າຈັ່ງໃດ ເອົາຄອມເມັນມາບອກບ່າວຕູນແດ່. ຖ້າວ່າຜູ້ໃຫຍ່ໃຈດີບຸກຄົນຄົນນັ້ນ ຄິດແນວມັນບໍ່ດີກັບນ້ອງເພິ່ນນີ້ ຍັງຊິໃຫ້ລົມຕໍ່ບໍ່ ຫຼືວ່າຈັ່ງໃດ? ບ່າວຕູນ ທາງນ້ອງບໍ່ໄດ້ລົມແບບຮັກກັນອີ່ຫຼີເດີອ້າຍເອີຍ. ເອີ້ນເພິ່ນຄືເປັນພໍ່ ຮັກພໍ່ ອັນນ້ອງນີ້ລະເພິ່ນຄິດໄປເອງ. ຄິດໄປຈັ່ງຊັ້ນຈັ່ງຊີ້. ທາງນ້ອງນັ້ນກະຄິດວ່າ ຜູ້ໃຫຍ່ໃຈດີ ໂດຍ ທ່ານໜຶ່ງ ແລ້ວເຮົາກະນັບຖືເພິ່ນ. ໂດຍ. ກະບໍ່ຄິດວ່າເພິ່ນຊິມາຄິດອັນສົກກະປົກແບບຊີ້. ໂດຍ. ບໍ່ຕິນ້ອງເພິ່ນແຫຼະ ອັນນີ້ພີ່ນ້ອງ ບໍ່ວ່າໃຜ ບ່າວຕູນພໍເຂົ້າໃຈຢູ່ເນາະ. ນີ້ແຫຼະພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນ ມາກໜ້າຫຼາຍຕານ້ອງ ຮ້ອຍພໍ່ພັນແມ່ ມັນໜັກມີ ຄືຈັ່ງຊີ້ແຫຼະນີ້ ທີ່ຄິດເລື່ອງທີ່ມັນບໍ່ດີຈັ່ງຊີ້. ຖ້າມັນໃຜຊິກ້າເຮັດຈັ່ງຊັ້ນ ແບບອັນເອົາຮູບ ຈັກຮູບຜູ້ໃດ ຮູບຜູ້ໃດແລ້ວສົ່ງມາ ນ້ອງກໍບໍ່ຮູ້. ໃຫ້ເຮັດຕາມມັນບໍ່? ໂດຍ. ເບິ່ງດູ ແບັດໄຫຼແລ້ວບໍ່ຈັກ. ພໍແລ້ວ. ຄືຊິເຕີບໜຶ່ງຢູ່ພີ່ນ້ອງເອີຍ ຈັ່ງໄດ້ເວົ້າສູ່ບ່າວຕູນຟັງ ແລ້ວກໍກັບລຸງໜວດຟັງ ຖືວ່າເຕີບໜຶ່ງຢູ່. ແຕ່ວ່າເລື່ອງເພິ່ນລົມກັນຈັ່ງໃດເຮົາບໍ່ຈັກ ແຕ່ວ່າທາງນ້ອງເພິ່ນກໍຄິດທີ່ວ່າຜູ້ໃຫຍ່ໃຈດີ ແລ້ວກໍນັບຖື ແບບວ່າພໍ່ໃຫຍ່ໃຈດີ ເພິ່ນຊົດຊ່ອຍວ່າຊັ້ນຊະ ນ້ອງເພິ່ນກໍນັບຖືໄປແນວນັ້ນ ໂດຍທີ່ເພິ່ນກັບນ້ອງເພິ່ນກໍບໍ່ໄດ້ຮັກໄດ້ມັກໄດ້ຄຸຍແບບທາງຊູ້ສາວຫັ້ນນະ. ນີ້ເດ້ ແຕ່ວ່າໂຕນີ້ຍັງໄຄແນ່ ແບບລາວສົ່ງໂຕນັ້ນ ໂຕນັ່ງກໍມີ ໂຕຢືນກໍມີ ຊຸດຫັ້ນ ແຕ່ນ້ອງບໍ່ຢາກເບິ່ງ ນ້ອງລຶບຖິ້ມຊະ. ມັນໃຜຊິກ້າເຮັດຈັ່ງຊີ້? ເວົ້າຂໍໂທດນຳພີ່ນ້ອງ ບໍ່ຮູ້ວ່າພີ່ນ້ອງເພິ່ນຊິເຫັນບໍ່ ຫຼືວ່າຈັ່ງໃດ. ລາວແຄປຮູບມານະ ອັນນີ້ບ່າວຕູນຂໍອະນຸຍາດເດີພີ່ນ້ອງເດີ ບໍ່ຮູ້ວ່າລາວເອົາຮູບມາແຕ່ໃສ ບ່າວຕູນຊິຂໍປິດໜ້າໄວ້ໃຫ້ຊະ ເພາະວ່າດຽວມັນຊິເອົາຮູບຂອງຄົນອື່ນມາແລ້ວມາເຜີຍແຜ່ແນວນີ້ ບ່າວຕູນກະບໍ່ນັ້ນ ເພາະສະນັ້ນບ່າວຕູນຊິຂໍອະນຸຍາດ ແຕ່ວ່າເບິ່ງນີ້ມັນຊິເປັນໃນໂຕອັນນັ້ນນີ້ເບິ່ງ ອັນຮູບຕູ້ສາມອັນຫັ້ນ ຕອນນັ້ນແຮ່ງງາມໆ ຄົນແຕ່ວ່າ ບໍ່ ໃສ່ຊຸດແບບ ວ່າຍນ້ຳເລີຍ. ໂດຍ. ອັນນີ້ຖືວ່າ ໄຄແນ່ ນັ້ນ ບ່າວຕູນຊິຂໍອະນຸຍາດປິດໜ້າ ແລ້ວບ່າວຕູນຊິໃຫ້ພີ່ນ້ອງເບິ່ງນຳກັນ ເພິ່ນໃຫ້ນ້ອງເພິ່ນນະເບິ່ງ ບ່າວຕູນຊິໃຫ້ເບິ່ງໃກ້ໆ ພີ່ນ້ອງ ແລ້ວບ່າວຕູນຂໍອະນຸຍາດປິດໜ້າໄວ້ໃຫ້ ບໍ່ຮູ້ວ່າເຫັນບໍ່ ໃຫ້ນ້ອງເພິ່ນສົ່ງມາແນວນີ້ໄປໃຫ້ເບິ່ງນັ້ນ. ໂດຍ. ໃຫ້ແກ້ເບິດເສື້ອຜ້າ ໃຫ້ໃສ່ແຕ່ກາງເກງໃນ ແລ້ວສົ່ງໄປແນວນີ້ ແມ່ນບໍ່ລະ? ໂດຍ. ແບບຊີ້ພີ່ນ້ອງ ອັນບ່າວຕູນທີ່ປິດໜ້າໄວ້ນີ້ ບ່າວຕູນຢ້ານພີ່ນ້ອງເອີຍເນາະ ໃຫ້ເບິ່ງຊ່ຳນີ້ກໍພໍແຫຼະ ແບບຊີ້ຄວາມຄິດ ອັນນີ້ຄືອັນທີ່ວ່າເພິ່ນໃຫ້ເຈົ້າສົ່ງໄປໃຫ້ເພິ່ນເບິ່ງ. ໂອ້ ຕາຍ ໂດຍ ພີ່ນ້ອງເອີຍ ລົມພັດລົມຊ້ຳກ້ອງບ່າວຕູນກໍໄດ້. ໂອ້ຍ ລົມດີລົມແຮງແທ້ນີ້. ໂອ້ຍ ຊ່າງເປັນແທ້ເດບາດນີ້. ແນວນີ້ກໍມີເນາະເນາະ. ແລ້ວມັນໃຜຈະກ້າໃສ່ຈັ່ງຊັ້ນ ເນາະ. ບໍ່ວ່າໃຜເດ້ ນີ້ ອັນແບບຄົນບໍ່ເຄີຍຮູ້ຈັກກັນ ວ່າຖ່າຍສົ່ງໃຫ້ເບິ່ງ ເຮັດເພື່ອເງິນກໍເຮັດບໍ່ໄດ້ດອກອ້າຍເອີຍ. ມັນເກີນຢູ່ຫຼາຍ. ໂດຍ. ມີຂໍ້ຄວາມສຽງນຳບໍ່ນີ້? ມີ. ມີການແຊັດພ້ອມເດ້ພີ່ນ້ອງ. ໂດຍ. ອ້າຍເປີດໄດ້ບໍ່? ເປີດໄດ້. ມັນບໍ່ແມ່ນຂອງຊົ່ວດອກ ມັນຂອງທຳມະຊາດມະນຸດ. ມັນລະຫວ່າງຜູ້ຍິງກັບຜູ້ຊາຍມັນຫ່າງກັນບໍ່ໄດ້ດອກ ຂອງແບບນີ້. ນ້ອງຈະມາວ່າເປັນຂອງບໍ່ດີ ນັ້ນລະຂອງດີນະ. ຖ້າຂາດຜູ້ຍິງໄປນະ ຜູ້ຊາຍກໍຢູ່ບໍ່ໄດ້. ຜູ້ຍິງຈະຂາດຜູ້ຊາຍ ຜູ້ຍິງກໍຢູ່ບໍ່ໄດ້. ມັນຂອງທຳມະດາ ຄູ່ຄວນກັນ. ບໍ່ຕ້ອງຫ່ວງດອກ ບໍ່ຢາກຖ່າຍກໍບໍ່ເປັນຫຍັງ. ສຽງກ້ອຍເດ້ ບ່າວຕູນຊິໃຫ້ຟັງອີກຮອບໜຶ່ງເດີພີ່ນ້ອງເດີ. ອັນນີ້ເປັນສຽງຜູ້ໃຫຍ່ບຸກຄົນຄົນນັ້ນ. ໂດຍ. ມັນບໍ່ແມ່ນຂອງຊົ່ວດອກ ມັນຂອງທຳມະຊາດມະນຸດ. ມັນລະຫວ່າງຜູ້ຍິງກັບຜູ້ຊາຍມັນຫ່າງກັນບໍ່ໄດ້ດອກ ຂອງແບບນີ້. ນ້ອງຈະມາວ່າເປັນຂອງບໍ່ດີ ນັ້ນລະຂອງດີນະ. ຖ້າຂາດຜູ້ຍິງໄປນະ ຜູ້ຊາຍກໍຢູ່ບໍ່ໄດ້. ຜູ້ຍິງຈະຂາດຜູ້ຊາຍ ຜູ້ຍິງກໍຢູ່ບໍ່ໄດ້. ມັນຂອງທຳມະດາ ຄູ່ຄວນກັນ. ບໍ່ຕ້ອງຫ່ວງດອກ ບໍ່ຢາກຖ່າຍກໍບໍ່ເປັນຫຍັງ. ຕາຍແລ້ວພີ່ນ້ອງເອີຍ. ມັນດີບໍ່ຊະພີ່ນ້ອງ? ເອົາ ສາກໄວ້ຕໍ່ກໍໄດ້. ຢ່າໜ້ອຍແບັດເຈົ້າເບິດ. ຂອງຄູ່ກັນລາວວ່າ. ມັນດີເບິດນັ້ນແຫຼະລາວວ່າ. ຜູ້ຍິງຂາດຜູ້ຊາຍບໍ່ໄດ້ ຜູ້ຊາຍຂາດຜູ້ຍິງບໍ່ໄດ້ວ່າຊັ້ນ. ຊິວ່າແນວໃດພີ່ນ້ອງ? ບລັອກຖິ້ມເປັນຫຍັງ? ເອົ້າ ຖ້າໃນເມື່ອມັນບໍ່ຈັ່ງຊັ້ນແລ້ວກະ ອ້າຍແນະນຳທາງດຽວນີ້ຄືບໍ່ຕິດຕໍ່ເທົ່ານັ້ນລະ ບລັອກໃນການຊ່ອງທາງຕິດຕໍ່ເອົາ. ແລ້ວກໍບໍ່ຕ້ອງວຸ່ນວາຍກັນ ຖ້າໃນເມື່ອເພິ່ນຄິດບໍ່ດີກັບນ້ອງຈັ່ງຊີ້ນະ. ເອົາ ບ່າວຕູນຫວັງດີນຳນ້ອງເພິ່ນ ພີ່ນ້ອງເອີຍ. ພີ່ນ້ອງ FC ເພິ່ນຄິດຈັ່ງໃດ ຄອມເມັນມາບອກບ່າວຕູນແດ່ ເຫັນດີນຳບ່າວຕູນຢູ່ບໍ່? ຖ້າໃນເມື່ອເພິ່ນຄິດເລື່ອງລາມົກສົກກະປົກໄວ້ຊີ້ນະ ກັບນ້ອງເພິ່ນນະ ແລະ ບັງຄັບໃຫ້ນ້ອງເພິ່ນເຮັດແນວนู้ນແນວນີ້ ແລ້ວກໍເພື່ອວ່າມີຂໍ້ແລກປ່ຽນ ຖ້າຫາກວ່າໃຫ້ນ້ອງເພິ່ນຖ່າຍຮູບໂປ້ໄປໃຫ້ ແລະ ເພິ່ນຊິເຮັດຮ້ານຄ້າໃຫ້ ຮ້ານຂາຍນ້ຳປັ່ນນະ ແລ້ວກໍຊິໄດ້ເງິນເດືອນທຸກໆເດືອນ ທີ່ເພິ່ນນຳສະເໜີມາໃຫ້ນ້ອງນະ ແບບຊີ້ຫັ້ນນະ. ຊຶ່ງມັນຜູ້ບ່າວຜູ້ສາວກໍບໍ່ແມ່ນຫັ້ນນະ ກໍຊິວ່ານັ້ນນະ ແລ້ວກໍມັນບໍ່ຄວນອີກ ພີ່ນ້ອງເອີຍ ເວົ້າຕາມຊື່ຊະ ອັນປະເພດນີ້. ທາງເຈົ້າຄິດວ່າຈັ່ງໃດຊະ ແຕ່ໃນເມື່ອມັນເປັນແນວນີ້ແລ້ວ? ທາງນ້ອງກໍບໍ່ຢາກໄດ້ຄືກັນ. ຖ້າໄດ້ມາໂດຍທີ່ບໍ່ສຸດຈະລິດ ບໍ່ງາມແນວນີ້ກໍ ໄດ້ມາມັນກໍບໍ່ຄັກເນາະ. ໂດຍ. ເຊົາຊະລະເອີຍ ອ້າຍຫວັງດີ 10 ຊິຢາກໄດ້ 20 ຊິຢາກໄດ້ ແຕ່ກໍ ແຕ່ວ່າຢາກມີອະນາຄົດທີ່ດີກໍເຮັດເອົາລະ. ໃຫ້ເຮັດແບບຊີ້. ໂດຍ. ໂອ້ຍ ສາທຸແຫຼະ ຄັນມັນດີ ພີ່ນ້ອງເອີຍ ເວົ້າຂໍໂທດນຳ. ເອົາ ບ່າວຕູນບໍ່ຮູ້ວ່າຊິເວົ້າແນວໃດ ພີ່ນ້ອງເອີຍ ຄລິບນີ້ກໍໄດ້ ໃຫ້ພີ່ນ້ອງຊ່ອຍອອກຄວາມຄິດຄວາມອ່ານ ຊ່ອຍບ່າວຕູນ ແລະ ກັບນ້ອງເພິ່ນແດ່ເນາະ. ໂດຍ. ມັນເກີດເລື່ອງແບບຊີ້ຂຶ້ນມາແຫຼະ. ປາໂທ້ ຕັ້ງແຕ່ບ່າວຕູນມາຖ່າຍທຳ ຫຼືວ່າເຂົ້າມາຫານ້ອງເພິ່ນນີ້ກໍບໍ່ເຄີຍເດ້ ແບບວ່າຊິມີເລື່ອງແບບຊີ້ ແນວນີ້ແຫຼະ ເຫັນບໍ່ ອ້າຍເວົ້າຢູ່. ອ້າຍເຄີຍແບບໄປ ໄປຊົດຊ່ອຍຄົນ ແບບຜູ້ໃຫຍ່ໃຈດີເພິ່ນເຄີຍເອົາເພຈແບບທາງ ແບບອ້າຍເຄີຍໄປຊ່ວຍຄົນຢູ່ບໍ່? ກະມີຫຼາຍເອີຍ ບໍ່ແມ່ນວ່າບໍ່ມີ ມີ ແຕ່ວ່າສະເພາະ ອັນນີ້ບ່າວຕູນເວົ້າ ຂໍອະນຸຍາດນຳພີ່ນ້ອງເອີຍ ເພິ່ນໄດ້ເຟສບຸກທີ່ວ່າ ຄືທາງ ຄືນ້ອງ ຫຼືວ່າເຄສທີ່ທົ່ວໆໄປທີ່ບ່າວຕູນຖ່າຍ ແລ້ວກະສຳພາດ ຫຼືວ່າບາງເທື່ອຜູ້ໃຫຍ່ເພິ່ນກະຕິດຕໍ່ມາ ແລະ ຢາກຊ່ອຍ ຢາກຊົດຢາກຊ່ອຍ ມີ ຕິດຕໍ່ໂດຍຕົງ ມີຢູ່ ແຕ່ວ່າເພິ່ນບໍ່ໄດ້ຄິດແບບຊີ້ແດ່ ບາງເທື່ອເພິ່ນຕິດຕໍ່ໂດຍຕົງ ກະບາງເທື່ອເພິ່ນກະໃຫ້ດ້ວຍຄວາມເຕັມໃຈ ໃຫ້ດ້ວຍຄວາມບໍລິສຸດຫັ້ນນະ ມີຫຼາຍ ບໍ່ແມ່ນວ່າບໍ່ມີ ມີ ແຕ່ວ່າບໍ່ໄດ້ຄິດແບບຊີ້ຫັ້ນນະ. ເປັນນຳບຸນວາສະໜານ້ອງຕິ ຈັ່ງຊີ້ ມີຫຼາຍ ແຕ່ວ່າບໍ່ແນວນີ້ ຜູ້ທີ່ອັນເພິ່ນຊົດຊ່ອຍມາກະ ບາງເທື່ອເພິ່ນກໍຊ່ອຍ ບາງເທື່ອໃຫ້ເງິນໃຊ້ເງິນສອຍເອົາ ບາງເທື່ອກໍເປັນນ້ອງຮັກອ້າຍຮັກກໍມີ ລູກຮັກກໍມີຫັ້ນນະ ແຕ່ວ່າມັນບໍ່ເກີດເຫດການແບບຊີ້ເດ້ ກໍຊິວ່ານັ້ນນະ. ຊິວ່າຈັ່ງໃດພີ່ນ້ອງ? ທາງພໍ່ເພິ່ນກໍບໍ່ໄດ້ຊ່ວຍນ້ອງຫຼາຍນະ ແຕ່ວ່າເປັນຫຍັງຄືຊິເຮັດກັນປານນີ້ເນາະ? ແຄ່ເງິນຄົນລະລ້ານເດ້ນີ້ເນາະ. ໂດຍ. ຖ້າຫາກວ່າຊ່ອຍແບບຄືທີ່ຜ່ານມານະພີ່ນ້ອງ ອັນນີ້ເວົ້າ ແບບທາງ ຂໍໂທດນຳ ພໍ່ ກັບແມ່ອຳພອນຊ່ອຍ ຈັກຊິເປັນແນວໃດ. ແຕ່ວ່າເພິ່ນຊ່ອຍ ຜູ້ໃຫຍ່ໃຈດີທີ່ເພິ່ນຊົດຊ່ອຍມາໂດຍທີ່ຜ່ານມານະ ທີ່ແບບວ່າຫຼາຍໆແດ່ຫັ້ນນະ ອັນນີ້ ໂດຍ ຢ່າງເຊັ່ນຄືທາງ ຍົກຕົວຢ່າງພໍ່ອຳພອນກັບແມ່ຕິກນະ. ໂດຍ. ຖ້າວ່າເພິ່ນຊ່ອຍເຂົ້າມາແນວນັ້ນ ຕາຍພີ່ນ້ອງເອີຍ ຊິຫາທາງອອກບໍ່ພໍ້ເນາະ. ໂດຍ. ບໍ່ເຮັດ ຈັກຊິເຮັດຈັ່ງໃດ ຕອນນີ້ແຄ່ຊ່ຳນີ້. ນັ້ນພີ່ນ້ອງເອີຍ ຜູ້ໃຫຍ່ໃຈດີຫຼາຍໆທ່ານ ທີ່ເພິ່ນຍື່ນມືເຂົ້າມາຊ່ອຍ ຊ່ອຍດ້ວຍຄວາມບໍລິສຸດໃຈ ຊ່ອຍໂດຍທີ່ບໍ່ຫວັງຜົນປະໂຫຍດ ຄືທີ່ຜ່ານມານະ ຜູ້ໃຫຍ່ໃຈດີທີ່ໃຫ້ອ້າຍເປັນສະພານບຸນໃຫ້ ທີ່ຊ່ອຍນ້ອງມານະ ແນວນັ້ນ ໂດຍ ເພິ່ນເອີ້ນວ່າເພິ່ນຊ່ອຍດ້ວຍຄວາມເຕັມໃຈຫັ້ນນະ ເພິ່ນຊິບໍ່ໄດ້ຫວັງຜົນຫຍັງເດ້ ເພິ່ນຖືວ່າເພິ່ນໃຫ້ໄປແລ້ວຫັ້ນນະ ແລ້ວກໍຫຼາຍໆທ່ານພີ່ນ້ອງເອີຍ ທີ່ຜູ້ໃຫຍ່ໃຈດີທີ່ໄວ້ວາງໃຈໃຫ້ບ່າວຕູນເປັນສະພານບຸນໃຫ້ ແຕ່ລະທ່ານ ແຕ່ລະທ່ານ ແຕ່ລະຄົນ ເພິ່ນບໍ່ໄດ້ຫວັງຜົນປະໂຫຍດຫຍັງພີ່ນ້ອງເນາະ ນັ້ນຈັ່ງວ່າເພິ່ນຊ່ອຍ ຖືວ່າເພິ່ນຊ່ອຍນັ້ນ ເພິ່ນຊ່ອຍດ້ວຍໃຈ ດ້ວຍຈິດດ້ວຍໃຈ ເອົາບຸນອີ່ຫຼີຫັ້ນນະພີ່ນ້ອງເອີຍ ອະນຸໂມທະນາສາທຸນຳທາງບ່າວຕູນກໍໄດ້ເນາະ. ໂອ້ຍ ເອົາ ຈັ່ງໃດກໍມີແຕ່ໃຫ້ມີສະຕິສະຕັງຫັ້ນແຫຼະຫຼ້າເອີຍ ໃນການທີ່ໃຊ້ຊີວິດ ແລ້ວກະ ໂດຍ ແຕ່ນ້ອງຫຼິ້ນໂທລະສັບ ນ້ອງກໍບໍ່ເຄີຍເຫັນຄົນແບບນີ້ເດ້ ບໍ່ເຄີຍເຫັນແບບ ມີຢູ່ແບບຜູ້ບ່າວກໍບໍ່ເຄີຍ ບໍ່ເຄີຍແບບວ່າສົ່ງຮູບແບບນັ້ນແບບນີ້ໃຫ້ເບິ່ງເດ້ ບັງຄັບໃຫ້ເຮັດແນວນັ້ນແນວນີ້. ໂດຍ. ໃຫ້ມີສະຕິຫຼາຍທີ່ສຸດເດີ ມີຫຍັງກໍຕາມແຕ່ ຊິຄຸຍຜູ້ບ່າວຫຼືຫຍັງກໍ ອັນນັ້ນມັນເປັນສິດຂອງເຈົ້າດອກ ແຕ່ກໍຢາກໃຫ້ລະມັດລະວັງເອົາ ສິ່ງໃດທີ່ຄວນເຮັດ ສິ່ງໃດທີ່ຄວນທຳ ເຮັດ ແຕ່ໃຫ້ຄິດຊະກ່ອນ ເຮົາເຮັດໄປແລ້ວນີ້ ມັນຊິບໍ່ມີຜົນຫຍັງ ມັນຊິບໍ່ມີຜົນຫຍັງກັບເຮົາບໍ່ ຫຼືວ່າມັນຊິດີບໍ່ ໃຫ້ຄິດໄຕ່ຕອງເບິ່ງຈັບເຈື່ອ ຈັ່ງຊິລົງມືເຮັດມືທຳ. ແຕ່ແບບທາງນ້ອງເພິ່ນ ເພິ່ນບໍ່ຮູ້ອີ່ຫຍັງ ບໍ່ຮູ້ໜັງສືເດ້ ບອກໃຫ້ລາວສົ່ງຮູບ ລາວກໍສົ່ງແທ້ຮູບຫັ້ນ ສົ່ງໃຫ້ເບິ່ງ ແຕ່ວ່າບໍ່ແມ່ນຮູບໂປ້ ແມ່ນ ເປັນຮູບທຳມະດາທົ່ວໄປນີ້. ໂດຍ. ລາວກໍວ່າ ບໍ່ແມ່ນແບບນີ້ ລາວວ່າ ແບບນີ້ບໍ່ເອົາ ລາວວ່າ. ບໍ່ຖືກໃຈແລ້ວເນາະ. ໂດຍ ຕ້ອງສົ່ງແບບນີ້ ລາວວ່າ ໃຫ້ສົ່ງໃສ່ພາບໂປ້ນີ້ນະ. ໂດຍ ສົ່ງແບບໃຫ້ທາງນ້ອງເພິ່ນເບິ່ງ ທາງນ້ອງເພິ່ນກໍຖາມທາງນ້ອງນະ. ທາງນ້ອງນະມາປຶກສາເຈົ້າ. ໂດຍ. ທາງນ້ອງວ່າ ຈັ່ງຊີ້ກໍບໍ່ໄດ້ ມັນໃຜຊິກ້າເຮັດ ຊິເຮັດເພື່ອເງິນ ເຮັດແບບໃດກໍໄດ້ ແຕ່ເຮົາບໍ່ກ້າເຮັດ ຢາກໄດ້ຢູ່ເງິນ ແຕ່ວ່າກໍບໍ່ກ້າເຮັດ ກ້າທຳ. ໂອ້ຍ ພີ່ນ້ອງເນາະ. ຕິແຫຼະນ້ອງເອີຍ. ໂອ້ຍ ດີແລ້ວ ດີແລ້ວ. ຖ້າຫາກວ່ານ້ອງສົ່ງໄປປຶບ ສົ່ງໄປແລ້ວ ທັງເທື່ອຜູ້ໃຫຍ່ບຸກຄົນຄົນນັ້ນ ທັງເທື່ອຄິດບໍ່ດີກັບນ້ອງອີກ ເອົາຮູບນ້ອງໄປເຜີຍແຜ່ໃນໂລກໂຊຊຽວ ມັນຊິບໍ່ຕາຍຊະບໍ່ລະ? ແຮງໜັກເລີຍແຫຼະອ້າຍວ່າ. ໂດຍ. ແຕ່ວ່າທາງນ້ອງບໍ່ໄດ້ສົ່ງ ຖ້າແຕ່ຮູບແຕ່ດົນນ້ອງສົ່ງຫັ້ນ ຮູບທຳມະດາ ໃສ່ເສື້ອແຂນຍາວຫັ້ນນ້ອງສົ່ງ. ທາງພໍ່ເພິ່ນຂໍແຕ່ທຳອິດ. ໂອ້ ພີ່ນ້ອງເອີຍ ໄປຊັ້ນ ມີແຕ່ວ່າຈັ່ງໃດກະນັ້ນແຫຼະ ທາງທີ່ດີນັ້ນຄືເວົ້າຫັ້ນແຫຼະ ກະຢຸດໃນການຊ່ອງທາງຕິດຕໍ່ ບລັອກຊະ ອ້າຍວ່າ ບໍ່ຄຸຍຊະ. ຖ້າວ່າໃນເມື່ອມັນເປັນແນວນີ້ ເພິ່ນບໍ່ໄດ້ຊ່ອຍເຮົາດ້ວຍຈິດດ້ວຍໃຈ ເພິ່ນຊ່ອຍລະຫວັງຜົນປະໂຫຍດໃຫ້ເຮັດນັ້ນເຮັດນີ້ ບັງຄັບຫັ້ນບັງຄັບນີ້ ບັດນີ້ເນາະ ບໍ່ເຮັດ ບໍ່ເຮັດຊະ ບັດນີ້ເນາະ ບອກ ແມ່ນ ນີ້ພີ່ ອັນນີ້ມັນຈຳກັດ ອັນນີ້ບລັອກນະ. ນີ້ເນາະ. ມັນໄດ້ຢູ່ບໍ່? ມັນບໍ່ມີສັນຍານ. ເດີນບໍ່ໄດ້ເລີຍ. ຕາຍແລ້ວບາດນີ້ ຜູ້ປົກຄອງ ຢ່າງເຊັ່ນຄືທາງແມ່ນີ້ ເປັນແນວໃດ ລູກສາວເປັນແນວນີ້ ໄປໃນເມື່ອມັນມີຜູ້ໃຫຍ່ທີ່ຄິດເລື່ອງບໍ່ດີແນວນີ້ ຄວາມຄິດ ເຮັດແນວໃດລູກເອີຍ ມັນບໍ່ດີ ແລ້ວກໍຄິດວ່າເຂົາຊ່ວຍບໍ່ຊອບ ແລ້ວກໍບລັອກຖິ້ມເທົ່ານັ້ນ ບໍ່ຄຸຍນຳມັນ ປິດຊ່ອງທາງການຕິດຕໍ່ເນາະ. ແມ່ນ ເຮັດແນວໃດຊະພີ່ນ້ອງເອີຍ ໂອ້ຍ ຊິວ່າຈັ່ງໃດ ເຖິງແມ້ວ່າຊິທຸກຊິຍາກ ນັ້ນ ລົງອີກແລ້ວ ໂວ້ຍ ລົມນີ້ກໍໄດ້ເນາະ ເມື່ອຍນຳເດພີ່ນ້ອງເອີຍ. ເອົາ ຂໍອະນຸຍາດບາດຄຳພີ່ນ້ອງເອີຍເນາະ ເກັບເຂົ້າ ປີ້ນເຂົ້າບໍ່ບາດນີ້ນະ? ເນາະ ເອົາໝັ້ງກັນໜ້ອຍໜຶ່ງກໍເອົາເຂົ້າແລ້ວແຫຼະ ມັນຫ້າວມັນກອບເບິດເດ້ ຊິວ່າແນວໃດ. ໄປສະຫຼະປະ ເອົາ ຈັ່ງໃດກໍຄືອ້າຍວ່ານັ້ນເດີ ຖ້າວ່າມັນ ຄຳແນະນຳທີ່ອ້າຍບອກໄປ ຖ້າວ່າມັນດີກໍເອົາໄປໃຊ້ ຖ້າວ່າມັນບໍ່ດີກໍບໍ່ຕ້ອງເອົາໄປໃຊ້ເດີ. ໂດຍ. ໃຫ້ຄິດເບິ່ງຈັບເທື່ອຫັ້ນແຫຼະ ນີ້ແຫຼະໃຫ້ເປັນບົດຮຽນເດີ. ໂດຍ. ອ້າຍບອກຊະ ໃຫ້ເປັນບົດຮຽນຊະ ເພາະວ່ານ້ອງເພິ່ນບໍ່ເຄີຍເຈີແບບນີ້ຈັກເທື່ອ ແລ້ວມາຫາກັບພໍ່ນີ້ວ່າຊັ້ນ. ຈັ່ງແມ່ນເນາະ ບຸນວາສະໜາເຈົ້າກໍໄດ້ ພໍ່ຜູ້ໃຫຍ່ຕິດຕໍ່ມາຫາໂດຍຕົງ ບັດມາໃຫ້ເຮັດແນວນີ້. ກໍໄດ້ພໍ່ໃຫຍ່ໃຈດີຮັກແພງອີ່ຫຼີວ່າ ໃຈດີຕອນສົງສານລູກຫຼານ ທຸກຍາກປາກໝອງ ບໍ່ແມ່ນຊ້ຳ ບໍ່ແມ່ນຊ້ຳ. ໂອ້ຍ ກະບາບກະເບາະ ບໍ່ຈັກແນວເວົ້າເລີຍ ຈັກຊິວ່າແນວໃດເນາະ. ນອກຈາກຄືວ່າເຂົ້າບໍ່ລູກ ໂດຍ ບໍ່ເປັນຫຍັງດອກ ໄປຊັ້ນລະ ໄປ ຈັ່ງໃດກໍສູ້ໆເດີ ເປັນກຳລັງແຮງໃຈໃຫ້ທາງອ້າຍກໍໄດ້ ໂດຍ. ໂອ້ຍ ພີ່ນ້ອງເອີຍ ຊ່າງເປັນແທ້ ມາອັນ ອ້າຍຂໍໄມ້ອັນນີ້ ບໍ່ໄຫວແລ້ວແນວນີ້ພີ່ນ້ອງ. ໄປ ບ່າວຕູນກໍຊິໄດ້ຂໍລ່ຳລາ ແລະ ຈົບຄລິບເດີພີ່ນ້ອງເດີເນາະ. ຖ້າຫາກວ່າບ່າວຕູນເວົ້າຜິດພາດປະການໃດ ກະບ່າວຕູນກາບຂໍໂທດຂໍອະໄພນຳຫຼາຍໆ ແລ້ວກະຊ່ອຍຄວາມຄິດເຫັນກັນເຂົ້າມາແດ່ ໃນເມື່ອມັນເກີດເຫດການແບບຊີ້ແລ້ວ ຄວນເຮັດຈັ່ງໃດເນາະ ຄອມເມັນເຂົ້າມາບອກບ່າວຕູນແດ່ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລາແລ້ວ ສະບາຍດີເດີພີ່ນ້ອງເດີ. ໂອ້ຍ ປີ້ນເຂົ້າປີ້ນນ້ຳທັງເນາະ ປີ້ນເຂົ້າ ຖ້າໃຫ້ມັນແຫ້ງແລ້ວກໍຈັ່ງຄ່ອຍເກັບເຂົ້າອີກເນາະ. ສະບາຍດີ ສະບາຍດີເດີ ສະບາຍດີ. ຫາກະອອກມາປີ້ນເຂົ້າແລ້ວກໍໄດ້ ທັງພໍ່ນຳແດ່ເນາະ. ຍັງເຫຼືອຢູ່ຊ່ວງນີ້ບໍ່? ໂດຍລູກ ທີ່ໃຕ້ພຸ້ນ ຊ່ວງໃຕ້ພຸ້ນບໍ່? ທີ່ຍັງບໍ່ທັນກ່ຽວເບິດນະ? ຍັງ ມີແຕ່ປາລາວຄອຍບຸນີ້ແຫຼະ ເນາະ. ບໍ່ຕິແຫຼະ ອັນນີ້ເບິ່ງຈັກຊິໝຸ່ນໄປແນວໃດ. ຄັນມັນເປັນນີ້ນະ ຄັນມັນເປັນແນວນີ້ ຫົກແນວນີ້ນີ້ ພາຍກະຢ່າງຫາຮູດເນາະ ຊ່ວງຊິງ່າຍກວ່າແທ້ເຮົາວ່າ. ຮູດເອົາແລ້ວ ບ່ອນໃດຫົກ ທີ່ລະຮູດເອົາ. ໄຄກວ່າໝຸ່ນເຂົ້າໄປກ່ຽວໄປຈັກ ເຮົາຮູດເອົາແຕ່ໝາກມັນນະ. ແມ່ນ. ຊິງ່າຍກວ່າບໍ່ຈັກ. ເອົາໂຕມັນແປ້ນກ່ອນ ກ່ຽວ ແປ້ນກ່ອນ ບ່ອນນີ້ຫັ້ນນະ ແມ່ຮູດເອງ. ມັນຍາກແລ້ວ. ບໍ່ໄຫວແລ້ວແນວນີ້. ໂອ້ຍ ຊ່ວງເນາະ ເດືອນນັ້ນແລ້ວກໍປະເລີຍຫຍ້າ. ໄປໆ ພີ່ນ້ອງເອີຍ ຢູ່ດີມີແຮງ ສະບາຍດີເດີ.